ທາງພີ່ນ້ອງມາຢ້ຽມມາຢາມເນາະ ເພາະວ່າທາງພໍ່ຕູ້ນີ້ເຂົ້ານ້ຳກິນບໍ່ໄດ້ແລ້ວພີ່ນ້ອງເອີຍ. ໂອ້ຍ ບ້ານຄົນຫຼາຍ ສຽງໄຫ້ໄດ້ບໍ່ເຂົ້າມາ. ຄືນນີ້ຜົວປະຜົວຖິ້ມມື້ວານນີ້ເດ້. ເອື້ອຍເຈົ້ານະ? ໂດຍ. ອ້າວ ຊ່າງວ່າແທ້. ຢູ່ໃສນະເອື້ອຍ ຢູ່ບ້ານໃດ? ພີ່ນ້ອງເນາະ ເປີດພາບມານີ້ກະພີ່ນ້ອງເນາະ ຫຼືວ່າຜູ້ຄົນກະມາກໜ້າຫຼາຍຕາແດ່ມື້ນີ້ພີ່ນ້ອງເນາະ ເພາະວ່າບ້ານໃກ້ເຮືອນຄຽງເນາະ ສຳລັບທາງເຂດຂອງທາງພໍ່ນ້ອງ ແມ່ນ້ອງເອິງເນາະ ຄັນຊິເວົ້າກະພໍດີມີຄົນເສຍຊີວິດໃກ້ບ້ານເຮືອນຄຽງລາວພີ່ນ້ອງເນາະ ກໍເລີຍພີ່ນ້ອງເພິ່ນກໍມາຫຼິ້ນມາທ່ຽວເນາະ. ເອົາ ເອົາລະພີ່ນ້ອງເນາະ ເປີດພາບມາກໍມາພົບມາເຈີກັນອີກຄືເກົ່າແລ້ວພີ່ນ້ອງເດີເນາະ ແດດຮ້ອນເອົ້າ ຢູ່ເຂດຂອງທາງແມ່ນ້ອງເອິງເນາະພີ່ນ້ອງເນາະ ຫຼືວ່າທາງພໍ່ລາວເນາະ ມາຢ້ຽມມາຢາມຖາມຂ່າວກ່ອນມື້ນີ້ຄັບພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ ມາພົບມາເຈີກັນອີກຄືເກົ່າຄືເດີມເນາະ. ຕອນນີ້ທາງພໍ່ນ້ອງປຽວຢູ່ໜ້າບ້ານເຮືອນຊານຂອງທາງພໍ່ຂອງທາງເອື້ອຍສີເນາະ ຫຼືວ່າທາງແມ່ນ້ອງເອິງເນາະພີ່ນ້ອງເນາະ. ມາຢ້ຽມມາຢາມທາງພໍ່ຕູ້ລາວກ່ອນພີ່ນ້ອງເນາະ ແຕ່ວ່າມາມື້ນີ້ຄົນຊິຫຼາຍແດ່ຈັກໜ້ອຍນີ້ພີ່ນ້ອງເນາະ ເພາະວ່າບ້ານໃກ້ເຮືອນຄຽງນີ້ເຂົາເຈົ້ານີ້ເສຍຊີວິດເນາະ ບັດນີ້ກໍບ້ານໃກ້ເຮືອນຄຽງກໍໄດ້ມາຕຸ້ມມາໂຮມ ມານັ່ງຫຼິ້ນຊຸມແຊວຢູ່ນີ້ເນາະພີ່ນ້ອງເນາະ. ເອົາລະພີ່ນ້ອງເນາະ ແລ້ວກໍຊ່ວງແລງໆ ຊິເຂົ້າໄປຢ້ຽມຢາມທາງເຂດຂອງທາງນ້ອງນ້ຳເຜິ້ງຢູ່ເນາະພີ່ນ້ອງເນາະ ຢູ່ບ້ານນ້ອງກະທິງນ້ອງງາມພຸ້ນແຫຼະພີ່ນ້ອງເນາະ. ກໍໄປຕິດຕາມເບິ່ງນຳກັນອີກເນາະພີ່ນ້ອງເນາະ ສຳລັບທາງຄວາມເຈັບປວດຂອງທາງນ້ອງເພິ່ນເນາະ ເຮົາກໍ ໂອ້ ໄດ້ແຕ່ໄປຖ່າຍທຳ ແລ້ວກໍໃຫ້ພີ່ໃຫ້ນ້ອງເບິ່ງນຳກັນຫັ້ນແຫຼະພີ່ນ້ອງເນາະ ພິຈາລະນາເບິ່ງນຳກັນເນາະ. ເອົາ ອັນນີ້ກໍມາເບິ່ງນຳກັນພີ່ນ້ອງເອີຍເນາະ ບໍ່ໄດ້ເຂົ້າມານານແລ້ວ ຕັ້ງແຕ່ເຮົາມາຢ້ຽມມາຢາມ ແລ້ວກໍຊື້ແນວຢູ່ແນວກິນມາຝາກມາຕ້ອນເນາະ. ເອົາລະພີ່ນ້ອງເອີຍ ໄປເນາະ. ເອົາລະພີ່ນ້ອງເອີຍ ຢູ່ມຸມເທິງພຸ້ນກໍຈະເປັນເຮືອນດີເນາະພີ່ນ້ອງເນາະ. ກໍມີຂ່າວຮ້າຍແດ່ເນາະພີ່ນ້ອງເນາະ ສຳລັບເປັນອີກເຄສໜຶ່ງ ຫຼືວ່າເປັນອີກຄອບຄົວໜຶ່ງເນາະ ອັນທາງນ້ອງຮອນດ້າເນາະພີ່ນ້ອງເນາະ ທີ່ໄດ້ຄອດລູກອອກມາ ກໍຍັງບໍ່ທັນໄດ້ເຖິງ 2 ເຖິງ 3 ເດືອນ ລູກກໍໄດ້ເສຍຊີວິດເນາະ ເສຍຊີວິດແລ້ວພີ່ນ້ອງ. ທາງນ້ອງເພິ່ນກໍເຮືອນກໍຫຍັບຂຶ້ນໄປນີ້ແຫຼະພີ່ນ້ອງເນາະ. ເອົາ ກໍອັນນັ້ນພີ່ນ້ອງເອີຍ ໂອ້ ເນາະ ປວດລໍ້ນີ້ມັນໄຫຼກັບພີ່ນ້ອງເອີຍ ເນາະ. ອ່ະ ເດີ ໂທດເດີ ນີ້ໃດເນາະ ຮ້ອນແທ້ນີ້ເນາະ. ເບິ່ງກ່ອນພີ່ນ້ອງເອີຍ ບໍ່ໄດ້ມາແຕ່ເຫິງແຫຼະ ໄປລຸ້ນໃນເລີຍ. ໂອ້ ຫຼາຍຄົນເນາະ ເນາະ 38 ລ້ານ. ເອົາ ມາຢ້ຽມມາຢາມ ເປັນຈັ່ງໃດພໍ່ຕູ້? ລາວເປັນໄຂ້. ໂດຍໆ ເອົາ ໄຂ້ດົນແລ້ວ ແມ່ນ້ອງເອິງ. ເອົາ ນອນໄດ້ແລ້ວບັດນີ້ເນາະ. ລຸກບໍ່ໄດ້ ໄດ້ນອນລຸກບໍ່ໄດ້. ໄດ້ກໍນອນບໍ່ໄດ້. ໂດຍໆ ໂອ້ ເນາະ ເອົາ ເອົານີ້ໄມ້ກ່ອນ. ເປັນນີ້ແຫຼະ ຄືວ່າຕາລາວນັ້ນໄຄແລ້ວບໍ່? ຍັງ. ຫຍັບມາພີ້ກໍໄດ້ ຫຍັບມາບັງນີ້ກໍໄດ້. ເອົາ ກິນແລ້ວບໍ່ເຂົ້າ? ກິນເຂົ້າກໍບໍ່ໄດ້ຊ້ຳ ກິນນົມກໍບໍ່ໄດ້ຊ້ຳ ກິນບໍ່ລົງ. ຮະ? ກິນນົມກໍບໍ່ໄດ້ຊ້ຳ ກິນນ້ຳກໍບໍ່ໄດ້. ກິນຫຍັງບໍ່ໄດ້ເລີຍຊັ້ນບໍ່? ຄືວ່າອັນນັ້ນເຫັນອາໂກຍມາ ບໍ່ໄດ້ມາບໍ່ມື້ນີ້? ອາໂກຍບ້ານສະທຶມນັ້ນ. ບໍ່ມາແລ້ວເນາະ. ລາວບໍ່ມີລົດ. ເພາະວ່າລາວມາລາວກໍຍ່າງມາເນາະ. ລາວບໍ່ມີລົດ. ໂອ້ຍເນາະ ນອນເລີຍບາດນີ້. ຖ້າວ່າລຸກນີ້ກໍແມ່ນໂຈມແມ່ນບໍ່? ກິນອັນນົມນັ້ນກໍກິນບໍ່ໄດ້ຊັ້ນບໍ່? ບໍ່ໄດ້ຊ້ຳ ຂ້ອຍຊື້ເມື່ອວານນີ້. ເຂົ້າໄດ້ຊັ້ນອ້າຍ? ເຂົ້າກິນບໍ່ໄດ້ ເຈັບແຮງເລີຍ. ດຽວນີ້ນະເຈັບແຮງແລ້ວດຽວນີ້. ໂອ້ ເຂົ້ານ້ຳກິນຫຍັງບໍ່ໄດ້ເລີຍກັນຢູ່ເນາະ. ບໍ່ດີແລ້ວພີ່ນ້ອງ. ນ້ຳເດ້ ກິນບໍ່ໄດ້ບໍ່ນ້ຳ? ບໍ່ໄດ້ຊ້ຳ. ນ້ຳກໍກິນບໍ່ໄດ້. ໂດຍ. ກິນບໍ່ໄດ້. ກິນບໍ່ລົງ. ກິນ ຄັນວ່າອືດລົງນະແມ່ນເຈັບຊັ້ນບໍ່? ໂດຍ. ມື້ນີ້ກໍອັນຄົນຂ້າງບ້ານນີ້ເພິ່ນເສຍເນາະ. ໂດຍ. ເສຍເມື່ອວານ. ອື່ນ 12 ໂມງເສຍ. ໂດຍໆ. ອັນນີ້ອັນທາງພີ່ນ້ອງບໍ່ ເພິ່ນມາເບິ່ງກັນບໍ່? ພີ່ນ້ອງຜູ້ອັນນັ້ນ ຜູ້ສາສະໜາເຢຊູ ເຂົາກໍເຖົ້າ ຄຣິສຕຽນ ຄຣິສຕຽນ. ມາຢ້ຽມຢາມ. ໂດຍໆ ມາຢ້ຽມຢາມ. ມື້ນີ້ ທາງເພື່ອນລາວ ວັນອາທິດເດ້ມື້ນີ້ເນາະ. ແມ່ນ. ເອົາ ຫຍັງປັດພັດລົມມາຕາຍ. ກໍມາແຕ່ບ້ານສະກີພີນພຸ້ນລະ ກິນນີ້ກໍມາແຕ່ຫານ້ອງໄມ້ ນ້ອງໄມ້ນ້ອງທາຍ. ນີ້ ໃຊ່ນະ ເບັງເນາະ. ໂດຍ ຕາກໍເບັງ. ມືລາວເບັງ. ອັນກິນເຂົ້າກິນນ້ຳບໍ່ໄດ້ນີ້ ໄດ້ຈັກມື້ແລ້ວ ມື້ນີ້ບໍ່? ມື້ວານນີ້. ໄດ້ 10 ມື້. ຮະ? 10 ມື້. ບໍ່ໄດ້ກິນເຂົ້າວານນີ້. ວານນີ້ 10 ມື້ແລ້ວ. ຮະ? ເອົ້າ ງ່າຍຈາທາງ ລາວບໍ່ໄດ້ກິນເຂົ້າກິນນ້ຳມາໄດ້ຈັກມື້ແລ້ວ ແມ່ນອັນເບິ່ງ 10 ມື້ຊັ້ນບໍ່? 10 ມື້ກໍບໍ່ໄດ້ກິນເລີຍ 10 ມື້. ໂອ້ ນ້ຳກິນບໍ່ກິນໝົດ ກິນຄັກເລີຍ. 10 ມື້ແລ້ວບໍ່ໄດ້ກິນເຂົ້າກິນນ້ຳເນາະ. ເມື່ອຍແລ້ວຮ່າງກາຍເນາະ ຂະໜາດຄົນເຮົາວ່າກິນແທ້ກໍຍັງເມື່ອຍເລີຍ. ນີ້ພາສາຍັງ 10 ມື້ເນາະ. ຄັນອັນຖາມຊີ້ລາວກໍໄດ້ຍິນຢູ່ບໍ່ເອື້ອຍ? ໄດ້ຍິນ. ໄດ້ຍິນຢູ່ບໍ່? ໂດຍ. ລາວຢາກເວົ້າກໍເວົ້າບໍ່ໄດ້ ຄ່ອຍໆເດ້. ແບບມັນເຈັບເນາະ. ໂດຍ. ເຈັບຄໍແນ່ ເວົ້າແຮງບໍ່ໄດ້. ເຈັບຄໍແໜ້ນຄໍນະເນາະ. ຕັດໄປເປັນຈຸດເປັນ ຮ້ອນຊ່ຳເນາະ ບໍ່ອັນນັ້ນວ່າບໍ່ເປີດພັດລົມໃຫ້ລາວ. ເຈາະດາວອະ ເຈັບຫົວໃຈ. ເຈັບແໜ້ນຫົວໃຈ. ຫ້ວຍ. ອາຍຸລາວເທົ່າໃດເກາະພໍ່ຕູ້? ອາຍຸລາວເທົ່າໃດເກາະ? ແປດບໍ່? 80 ປາຍບໍ່? 78 ນະ ປະມານ. ເພາະວ່າລາວເວົ້າໃຫ້ຟັງຢູ່ຕອນມາຮອບແລກນະ ແຕ່ວ່າຈຳບໍ່ໄດ້ເລີຍ. 80 ພຸ້ນແຫຼະເນາະ 80 ປາຍພຸ້ນແຫຼະ. 80. ຄັນເວົ້າເຖິງໃບໄມ້ກໍແມ່ນໃບໄມ້ເລີ່ມລ່ວງນະ ຄັນຊິເວົ້າ ຕົ້ນໄມ້ອາຍຸຫຼາຍເລີຍ. ເຊັດນ້ຳເນາະ ຮ້ອນ ບໍ່ເປີດພັດລົມໃຫ້ລາວ. ເບິດແລ້ວພັດລົມ ຊ່ອງທາງ. ໂອ້ຍ. ຄຶ້ມຊ້ຳເນາະ ຝົນຊິຕົກບໍ່ຈັກອັນນີ້ເນາະ ຄືຊິຄຶ້ມໆ. ອັນຕາຍ ນີ້ທາງພີ່ນ້ອງມາຢ້ຽມມາຢາມເນາະ ເພາະວ່າທາງພໍ່ຕູ້ນີ້ເຂົ້ານ້ຳກິນບໍ່ໄດ້ແລ້ວພີ່ນ້ອງເອີຍ. ໂອ້ຍ ອ່ະ ໃຊ່ເນາະ. ເຮືອນບັດຕ່ຳເລີຍເນາະ ຕ່ຳມາສັງກະສີເກົ່າແດ່ ໂອ້ ເກົ່າ ເກົ່າ ຮ້ອນແລ້ວ ອັນດຳໆນີ້ແມ່ນຄວັນໄຟບໍ່ໄດ້ເນາະ. ອໍ ທາງໃນຍັງໂຫດເນາະ ມືດກຸບເລີຍນີ້. ເພິ່ນຍັງມີໝາກສາລີເນາະ ອັນນີ້ເອົາໄວ້ຕົ້ມ ເອົາໄວ້ປູກເນາະ ເຮັດແນວ. ແຕ່ວ່າເຮືອນນີ້ລາວນອນຢູ່ຜູ້ດຽວຊັ້ນບໍ່? ຢູ່ນອນນີ້ແຫຼະ. ໄປຊິເຂົ້າມາແຕ່ມື້ເຊົ້ານີ້ແຫຼະ ຄົນເພິ່ນຫຼາຍເດ້ ເຮົາບໍ່ໄດ້ເຂົ້າມາ. ມາເຮືອນດີ ເຂົາເຈົ້າຢູ່ເຮືອນດີ ເຂົາເຈົ້າໄຫ້ນະ ເຮົາເລີຍບໍ່ໄດ້ເຂົ້າມາມື້ເຊົ້ານີ້. ໄປຊິເຂົ້າມາຢ້ຽມລາວແຕ່ມື້ເຊົ້ານີ້ແຫຼະ ຂ້າງບ້ານຄົນຫຼາຍ ສຽງໄຫ້ເລີຍບໍ່ໄດ້ເຂົ້າມາ. ເນາະ ໃຊ່ ນ້ອງເອິງໄປໃສຊະ? ມີແຕ່ໝູ່ນ້ອງອັນນີ້ເນາະ. ເອົາ ເສັດແລ້ວ ດູແລລາວເນາະ. ເສັດກະໄຄແດ່ ເຢັນເນາະ. ໂອ້ ກິນຫຍັງບໍ່ໄດ້ເລີຍເນາະ. ຄັນວ່າກິນລົງໄປນີ້ກໍແມ່ນແໜ້ນເນາະ ຄ້າຍໆວ່າຮ່າງກາຍນີ້ບໍ່ຮັບເລີຍນະ ໄອ້ເນາະ. ຮ່າງກາຍບໍ່ຕອບສະໜອງນະ ແບບວ່າກິນອື່ນຫຍັງລົງກໍແບບບໍ່ຮັບເລີຍ. ຄັນຍົກຕົວຢ່າງແບບຄືເຮົາກິນເຂົ້າອີ່ມຫັ້ນນະເນາະ ເຮົາອີ່ມເຮົາບໍ່ຢາກຫັ້ນນະ ແຕ່ອັນນີ້ລາວແບບມັນຕັນເລີຍ. ເຮັດວຽກແລ້ວເພິ່ນລະມາວັດເອົາ ເອົາໄດ້ບໍ່? ອັນແມ່ນ້ອງເອິງນີ້ເປັນເອື້ອຍເຈົ້າ? ນ້ອງ. ອໍ ເຈົ້າເປັນອ້າຍບໍ່? ໂດຍ. ອໍ ນ້ອງສອງຄົນເຈົ້າເນາະ. ອັນນີ້ເສັດແລ້ວ ແລ້ວກໍໃຫ້ລາວນອນພັກຜ່ອນກ່ອນເນາະ ເຢັນນະ. ອັນນ່າເອື້ອຍ ເຈົ້າຈະລົງໄປເຮືອນເຈົ້າກ່ອນກໍໄດ້ໄປ. ໂດຍ. ໃຊ່ ອັນນ້ອງເອິງຢູ່ໃສ? ຢູ່ລຸ່ມບໍ່? ໂດຍ. ອ່ະ ໄປກໍໄດ້ເດີ. ໂດຍ ເອົາເນາະ. ໂດຍ. ເອົ້າ ຢູ່ລຸ່ມພີ້ບໍ່? ໂອ້ ລະວັງເດີ ມັນໄຫຼຄັກເດ້ນີ້. ໄຫຼຫັກຮຽບຮ້ອຍເດ້ນີ້ນ້ອງເອີຍ. ສະບາຍດີລູກ ສະບາຍດີກ່ອນ. ໄປ ມາເຮືອນລາວພີ້ກ່ອນພີ່ນ້ອງ ໄປນັ່ງພຸ້ນກ່ອນເນາະ ຍັງຫຼັບນອນຢູ່ນີ້ເນາະ. ເປັນຈັ່ງໃດເນາະ ໝ່ອງຢູ່ໝ່ອງກິນ? ໂອ້ຍ ເບິ່ງລູກຂ້ອຍ. ຮະ? ເຫຼືອສະຊາຍຫັ້ນແຫຼະ. ໂອ້ ເນາະ. ເດັກນ້ອຍກິນ ລູກຂ້ອຍກິນເຂົ້າ. ກິນແລ້ວບໍ່ເຂົ້ານະເອື້ອຍ? ກິນແລ້ວ ແກງ ແກງໝາກໝີ່. ແມ່ນຫຍັງອັນນີ້ນະ? ໝາກໝີ່. ແກງໝາກໝີ່. ໂດຍ. ໂອ້ ເອົາ ແກງໝາກໝີ່ພີ່ນ້ອງເອີຍເນາະ ແລ້ວໝາກຂະໜູນ. ໄດ້ເຊີງຫາຕ້ອງແປງນະ ມາໃສ່ ນັ່ງນີ້ກ່ອນກໍໄດ້ ໃຊ້ນ້ອງເອິງເດີ ເອີ້ນລາວມານີ້ຢູ່ຫະ. ເອິງເອີຍ ມາເອິງ ເອິງ ມາເອິງ ຂະເງິນເດີ. ລາວເປັນຄົນຮຽບຮ້ອຍນະພີ່ນ້ອງເອີຍ ເລີຍຢາກເອີ້ນລາວມາເບິ່ງຈັກໜ້ອຍວ່າ. ອ່ະ ຂຶ້ນໄປນັ່ງນຳແມ່ເຈົ້າຈັກໜ້ອຍກ່ອນ. ເນາະ ຜູ້ນີ້ຊິມຶນໆແດ່ຈັກໜ້ອຍ ຜູ້ນີ້ເນາະ. ມື້ນັ້ນກໍພົບເຈີກັນຢູ່ ຫຍັງກໍຫາບຂາຍຜັກແລ້ວມື້ນັ້ນເນາະ. ຂາຍຜັກ ໂດຍ. ຂາຍຜັກຂາຍໝີ່ຫຍັງແຫຼະພີ່ນ້ອງເອີຍ ກໍເລີຍສະໜັບສະໜູນ. ມື້ນີ້ມາຢ້ຽມມາຢາມ ທັງມາຢ້ຽມຢາມທັງພໍ່ເຈົ້າແດ່ຫັ້ນແຫຼະ. ໂດຍ. ເຮົາບໍ່ໄດ້ກິນເຂົ້າໄດ້ຈັກມື້ແລ້ວເກາະ ເຮົາຍັງບໍ່ໄດ້ເຂົ້າໃຈເດ້ນີ້. ຮອດແລ້ວ 10 ມື້ເດ້. 10 ມື້ບໍ່? ໂດຍ. ນ້ຳກໍກິນບໍ່ໄດ້ຊັ້ນບໍ່? ບໍ່ໄດ້ຊ້ຳ ກິນບໍ່ລົງນີ້. ເທົ່າກັບຕອນນີ້ນີ້ລາວກິນຫຍັງບໍ່ໄດ້ເລີຍ? ບໍ່ໄດ້ເລີຍ ຂ້ອຍຊື້ເມືອແຕ່ຂາຍຜັກໃຫ້ເຈົ້າເດ້. ຊື້ ເມືອກໍຢືມລັດເຂົາອີກ ໄປຊື້ນົມເດ້. ບໍ່ໄດ້ເລີຍເນາະ? ໂດຍ. ກິນເຂົ້າກໍບໍ່ລົງເລີຍ ຂ້ອຍເຮັດເຂົ້າເຈົ້າກໍບໍ່ຢາກກິນເລີຍ ກິນບໍ່ລົງເລີຍ. ນີ້ກໍເຂົ້າຕາຢູ່ບ້ານນີ້ ພໍ່ຂ້ອຍກໍເຈັບແຮງ. ໄຂ້ເດ້ເນາະ. ໂດຍ. ຄືຕາຍຄືເຈັບຄືພໍ່ຂ້ອຍນີ້ ໃຈບໍ່ອອກເລີຍ. ອັນນັ້ນບໍ່? ໂດຍ. ທີ່ລາວເສຍນັ້ນບໍ່? ໂດຍ. ຜູ້ຍິງ. ຜູ້ຍິງບໍ່ນີ້ນະ? ໂດຍ ແມ່ເຖົ້າ. ໂອ້ ເຖົ້າແລ້ວມາ ຄືພໍ່ຂ້ອຍນີ້ເຈັບ ແຕ່ວ່າອາຍຸລາວກໍຫຼາຍແລ້ວເນາະ. ໂດຍ ແດດໆນີ້ອ່ອນໆ. ນີ້ກໍເອື້ອຍຂ້ອຍລະເມືອຢູ່ເຮືອນນີ້ ຜົວປະຜົວຖິ້ມມື້ວານນີ້ເດ້. ເອື້ອຍເຈົ້ານະ? ໂດຍ. ອ້າວ ຊ່າງວ່າແທ້. ຢູ່ໃສນະ ເອື້ອຍຢູ່ບ້ານໃດ? ບ້ານດຽວກັນ ຢູ່ກັບເຮືອນນີ້. ບັດນີ້ນະມານອນຢູ່ນຳກັນຢູ່ນີ້? ໂດຍ. ອ້າວ ມັນນີ້ຊ່າງປະຖິ້ມກັນງ່າຍແທ້ນີ້. ໂດຍ. ຜົວປະຖິ້ມເລີຍ ໄປປະຖິ້ມມື້ວານນີ້. ຂ້ອຍວ່າ ອ້າວ ໃຜເມືອລົດຕູ້ນີ້ເດ້ ລຳເອື້ອຍຂ້ອຍ. ລາວຢູ່ບ້ານໃດແຕ່ກີ້ນະ? ບ້ານສະຫວັນ ເອົາໄປສະຫວັນ. ເອົາຜົວສະຫວັນ? ໂດຍ. ອັນເອື້ອຍເຈົ້ານະ? ໂດຍ. ເອົາຜົວຢູ່ສະຫວັນນະເຂດພຸ້ນ? ໂດຍ. ເຂົາ ຜົວລາວເວົ້າ ມັນ ເອື້ອຍຂ້ອຍຢາກໄດ້ນ້ອງ ນ້ອງຜົວເອງ ເວົ້າ ໄປຢູ່ນີ້ໄປຢ້ຽມຢາມພໍ່ ເມືອລະບໍ່ໄດ້ສະດວກ ບໍ່ໄດ້ສະບາຍເລີຍ ມີແຕ່ດ່າກັບດ່ານີ້ແຫຼະ ເອື້ອຍຂ້ອຍ. ບັດນີ້ອັນວ່າກໍເລີຍ ຜົວນັ້ນກໍເລີຍປະກັນນະກັບເອື້ອຍເຈົ້ານະ? ໂດຍ. ເອື້ອຍເຈົ້າເລີຍບໍ່ມີທາງຢູ່ ລາວຂຶ້ນມາຢູ່ພີ້ບໍ່ດຽວນີ້ນະ? ໂດຍ. ລາວມາກັບໃຜຊັ້ນ? ມາຜູ້ດຽວ ຜົວແຫຼະໄປສົ່ງ ໄປສົ່ງຈົນຜົວເມືອ. ເອົ້າ ລາວບໍ່ໄດ້ລູກບໍ່? ລູກຜູ້ໜຶ່ງ ຜູ້ຊາຍ. ລູກຜູ້ຊາຍ. ໂດຍ. ໃຫຍ່ເຕີບບໍ່? ສ່ຳບໍ່ນີ້ລູກເຈົ້ານີ້? ກວ່ານີ້ ສ່ຳກວ່ານີ້ອີກ. ໃຫຍ່ອີກແລ້ວຊັ້ນເນາະ. ໂດຍ. ຜົວປະ ຜົວປະແລ້ວກໍ ໂດຍ ຜົວມາສົ່ງຢູ່ນີ້ອີກ. ໂດຍ. ແລ້ວກໍເມືອເລີຍ. ໂດຍ. ຂ້ອຍກໍທຸກ ລ້ຽງເອື້ອຍແດ່ ລ້ຽງພໍ່ແດ່ ລ້ຽງລູກຂ້ອຍແດ່ ນີ້ເອື້ອຍຂ້ອຍ. ປະມື້ວານນີ້. ລາວຢູ່ສະຫວັນຫັ້ນບໍ່? ໂດຍ. ຜົວລາວຄືເບິ່ງນີ້ກໍ ຜົວ ຜົວນີ້ເປັນຄົນລາວບໍ່? ໂດຍ. ອໍ. ເວົ້ານີ້ຢາກໄດ້ເຂົ້າ ລະຊາວບ້ານ ພໍ່ມັນສະຫຼົບ ຜົວມັນສະຫຼົບ ມັນ ເອື້ອຍຂ້ອຍບໍ່ໄດ້ເຮັດແບບນັ້ນແບບນີ້ນະ ໃຫ້ຊາວບ້ານ ຄືຂ້ອຍບອກຊາວບ້ານ ເອື້ອຍເອີຍ ຄັນເຈົ້າບໍ່ໄດ້ເຮັດ ເຈົ້າຊາວບ້ານເຈົ້າຕາຍ ຄັນເຈົ້າບໍ່ເຮັດ ເຈົ້າບໍ່ໄດ້ເຮັດໃຫ້ຜົວຕາຍ ຊາວບ້ານຢູ່ວັດ ຈະຜົວເຂົາຕາຍເລີຍ ສະຫຼົບເລີຍ. ເອື້ອຍຂ້ອຍບໍ່ໄດ້ເຮັດແບບນີ້ແບບນັ້ນເດ້ ເອົ້າ ອັນນັ້ນຈັ່ງໃດຊະເນາະ ມີເກີດກໍມີແຍກເນາະ. ໂດຍ ມີແຕ່ສູ້ໆຫັ້ນແຫຼະ. ໂດຍ ແຕ່ວ່າຕອນນີ້ກໍມີແຕ່ວ່າເປັນກຳລັງໃຈທາງພໍ່ເຈົ້າເນາະ. ໂດຍ ທາງນັ້ນເຮົາບໍ່ຕ້ອງເວົ້າ ເປັນກຳລັງໃຈທາງພໍ່ຕູ້ດີກວ່າເນາະ. ໂດຍ ເພາະວ່ານຸ່ນຕອນນີ້ນີ້ເຂົ້ານ້ຳລາວບໍ່ກິນແລ້ວນີ້. ໂດຍ ເຮົາບໍ່ຮູ້ວ່າ ຖ້າເວົ້າບໍ່ດີບໍ່ງາມກໍຈັກລາວຊິໄປມື້ໃດເນາະ. ໂດຍ ເພາະສະນັ້ນກໍເຮົາ ວິນາທີນີ້ເຮົາດູແລລາວຊະເນາະ ເປັນກຳລັງໃຈໃຫ້ລາວ. ໂດຍ ຄືເຈົ້າເຊັດເສື້ອຜ້າໜ້າແພ ເຊັດຕົນໂຕໃຫ້ລາວນັ້ນຖືກແລ້ວເດີ. ໂດຍ ຂ້ອຍເຊັດຕະຫຼອດເລີຍ. ເນາະ ເອົາລູກອະ ແບ່ງກັນເດີ ເຮັດແນວໃດກ່ອນ ເຮັດແນວໃດກ່ອນ. ຂອບໃຈ. ດຽວວ່າຂອບໃຈເດີ. ເອົາແບ່ງກັນກັບເອື້ອຍເດີ ຄົນລະສາມກ່ອງເດີ. ຫິວໂຮຍພີ່ນ້ອງເອີຍ ເດັກນ້ອຍກໍເນາະ ຫິວນົມ. ເອົາ ແລ້ວແມ່ນ້ອງເອິງເດີ ມາຢ້ຽມມາຢາມເນາະ ເປັນກຳລັງໃຈໃຫ້ສູ້ໆ. ໂດຍ ດຽວມາຢ້ຽມມາຢາມໃໝ່ ຂອບໃຈຫຼາຍໆເດີ. ດຽວບໍ່ຊຽງຊິໄປຫາກິນເຂົ້າກ່ອນບັດນີ້ເດີ. ໂດຍ ເອົາເນາະ ຂອບໃຈຫຼາຍໆເດີ. ໂດຍ ເອົາ ຂໍໄມ້ແດ່ເອີຍ. ນັ້ນແຫຼະເນາະ ໄປນັ່ງເບິ່ງຫຼິ້ນນຳໝູ່ຄູ່ເນາະ. ແດດຮ້ອນເອົ້າຊ້ຳພີ່ນ້ອງເອີຍ. ໄປເນາະ ນ້ອງເອິງ ເອົາແມ່ລູກ ເອົານົມນຳນ້ອງແມ່ ໄປກິນເດີ. ໄປເນາະ ໄປກ່ອນບັດນີ້ພີ່ນ້ອງເອີຍ. ແຕ່ວ່າເປັນກຳລັງໃຈເນາະພີ່ນ້ອງເນາະ. ຕອນນີ້ກະອາການໜັກແລ້ວພີ່ນ້ອງເອີຍ ເພາະວ່າເຂົ້ານ້ຳບໍ່ໄດ້ກິນແລ້ວ ເຂົ້ານ້ຳຊ້ຳປາ ກິນຫຍັງບໍ່ໄດ້ເລີຍ. ຮ່າງກາຍບໍ່ຕອບຮັບສະໜອງແລ້ວ. ມີແຕ່ວ່າເປັນກຳລັງໃຈ ແລ້ວກະເບິ່ງແຍງລາວຫັ້ນແຫຼະພີ່ນ້ອງເນາະ. ນັບວັນເວລາແລ້ວນີ້ພີ່ນ້ອງເອີຍ ໂອ້ຍເນາະ. ໄປເນາະ ມີແຕ່ວ່າກະຊິໄດ້ຂໍຈົບຄລິບລ່ຳລາພໍ່ແມ່ພີ່ນ້ອງໄປອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ລ່ຳໆລວຍໆເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ນັ້ນກະເຂດທາງນ້ອງພອນ ທາງນ້ອງວອນເນາະ ຢູ່ຕາດສະແລນ ເພິ່ນກະພັງເບິ່ງມື້ອື່ນພີ່ນ້ອງເນາະ. ບໍ່ຊຽງຊິເຂົ້າໄປຢ້ຽມຢາມທາງນ້ອງເພິ່ນເນາະ. ນ້ອງເພິ່ນກະເປັນຄົນເວົ້າຈາ ເວົ້າດີເວົ້າມ່ວນເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ. ພົບພໍ້ກັນໃນຄລິບໜ້າເນາະ. ສະບາຍດີ.